ສະບາຍດີ ມາອ່ານເບິ່ງຄອມເມັນນີ້ນຳກັນເນາະ ທີ່ເພິ່ນຄອມເມັນເຂົ້າມາກ້ອງວິດີໂອ. ວຽກທຸກຢ່າງມີແຕ່ເຈົ້າເຮັດ ແລ້ວເມຍເຈົ້າເດ ຕື່ນມາລາວເຮັດຫຍັງແດ່? ຄວາມໝາຍລາວວ່າເຫັນຂ້ອຍເຮັດວຽກຖ່າຍຄລິບຖ່າຍຫຍັງເນາະ ຄືຊິຄິດວ່ານະ ເມຍໃຫ້ຂ້ອຍເຮັດວຽກຄົນດຽວ ແລ້ວເມຍບໍ່ຊ່ວຍ ປະມານນີ້ເນາະ. ດຽວຂ້ອຍຊິມາອະທິບາຍ ແລ້ວກໍຊິມາເລົ່າສູ່ຟັງ. ແຕ່ກ່ອນຊິໄປຟັງກໍຂໍກົດໃຈ ກົດໄລ ກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເດີ. ກໍມີຫຼາຍໆຄົນຄອມເມັນເຂົ້າມາຖາມເຊັ່ນດຽວກັນເນາະ ປະມານວ່າ ເມຍເຈົ້າເດຄືບໍ່ເຫັນ ເມຍເຈົ້າໜີປະເຈົ້າລະບໍ່ ຄືວ່າເຫັນແຕ່ເຈົ້າເຮັດວຽກຜູ້ດຽວ ປະມານນີ້ເນາະ. ຂອບໃຈຫຼາຍໆທີ່ຄອມເມັນມາຖາມເດີ. ເປັນແບບນີ້ເນາະ ຄືເມຍຂ້ອຍລາວເປັນພະຍາບານ ປະຈຳການຢູ່ທີ່ໂຮງໝໍແຂວງອຸດົມໄຊ ເຊິ່ງໃນທິດໜຶ່ງເນາະ ລາວຈະຍາມບ່າມື້ບ່າມື້ ບາງເທື່ອກໍໄປການປົກກະຕິສອງມື້ ມື້ທີສາມລາວຖືກຍາມ ເຊິ່ງມື້ໃດທີ່ຖືກຍາມຈະປະຈຳການຢູ່ໂຮງໝໍ 24 ຊົ່ວໂມງເລີຍ. ມາເຮືອນກໍພຽງມາອາບນ້ຳ ກິນເຂົ້າກິນນ້ຳ ພັກຜ່ອນໜ້ອຍໜຶ່ງ ແລ້ວເພິ່ນກໍໄປປະຈຳການຕໍ່. ໝົດມື້ນັ້ນ ມື້ຕໍ່ມາຈຶ່ງໄດ້ພັກຜ່ອນ 11 12 ໂມງຕອນສວຍຈຶ່ງໄດ້ມາເຮືອນເນາະ ເຊິ່ງເພິ່ນມາເພິ່ນກໍເມື່ອຍ ເພິ່ນກໍເພຍ ກໍເລີຍໃຫ້ເພິ່ນນອນພັກຜ່ອນ. ແຕ່ວ່າມື້ໃດທີ່ວ່າເພິ່ນບໍ່ຖືກຍາມ ກໍຊິແມ່ນເພິ່ນຫັ້ນແຫຼະເປັນຜູ້ໜຶ້ງເຂົ້າໜຶ້ງນ້ຳ ແຕ່ງຢູ່ແຕ່ງກິນເນາະ ແລ້ວກໍໄປສົ່ງລູກສົ່ງເຕົ້າຢູ່ໂຮງຮຽນ. ຖ້າມື້ໃດເພິ່ນຖືກປະຈຳການ ຂ້ອຍກໍຈະເຮັດຄລິບໜຶ້ງເຂົ້າໜຶ້ງນ້ຳ ເຮັດວຽກເຮັດງານແບບນີ້ແຫຼະເນາະ ກໍຫາກພໍເຮັດໄດ້ຢູ່ ເຮັດຫຍັງໄດ້ກໍຕ້ອງໄດ້ເຮັດຊ່ວຍກັນ ຄົນລະໄມ້ຄົນລະມືເນາະ. ຊ່ວງນີ້ເພິ່ນກໍໄປເປັນນັກຮຽນແລ້ວເນາະ ຫາກໍໄປຮຽນຕໍ່ຢູ່ເມືອງໄຊ ແຂວງອຸດົມໄຊຫັ້ນແຫຼະ ຢູ່ໂຮງຮຽນຊ່າງແພດ ຖືວ່າເປັນນັກຮຽນທັງສາມແມ່ລູກເລີຍ. ບັດນີ້ຜູ້ສົ່ງຮຽນກໍຊິແມ່ນພໍ່ເດ້ເນາະ ເພາະວ່າພໍ່ບໍ່ໄດ້ໄປໃສເດ້ ກໍຊິໄດ້ຂາຍເຄື່ອງຂາຍຂອງ ສົ່ງສາມແມ່ລູກເພິ່ນຮຽນເນາະ. ຝາກອຸດໜູນເຄື່ອງເດີເນາະ ຕອນນີ້ກໍມີຜ້າເຊັດໂຕ ເປັນຜ້າເຊັດໂຕຂອງຍີ່ປຸ່ນເນາະ ຜ້າໜາໆ ນຸ້ມໆ ແບບນີ້ເລີຍ ຊຶມຊັບນ້ຳໄດ້ດີ ເຊັດໂຕແຫ້ງໄວ ຂະໜາດແຜ່ແມ່ນ 140 ຄູນ 75 ຊັງຕີແມັດ. ຝາກອຸດໜູນເດີ ຫາເງິນສົ່ງສາມແມ່ລູກເພິ່ນຮຽນ ກໍຊິປະມານນີ້ເນາະ. ມັນກະຖາມວ່າຍາກບໍ່ ລຳບາກບໍ່ ມັນກະຄ່ອນຂ້າງວ່າລຳບາກຫັ້ນແຫຼະເນາະ ແຕ່ວ່າກະຈຳເປັນ ກໍຕ້ອງໄດ້ຊ່ວຍກັນເຮັດ ຊ່ວຍກັນສ້າງເນາະ ເພາະວ່າຊິຖ້າແຕ່ຜູ້ໜຶ່ງຜູ້ດຽວ ມັນກະຊິບໍ່ເລີບບໍ່ທັນຫັ້ນນະເນາະ. ອີກຢ່າງໜຶ່ງເດັກນ້ອຍກະຍັງນ້ອຍ ກະເຂົ້າໂຮງຮຽນ ກະຍັງບໍ່ຊ່າງເຮັດຫຍັງເທື່ອເນາະ. ບາງເທື່ອລາວຊິລຸກໜຶ້ງເຂົ້າ ຂ້ອຍກະບໍ່ໃຫ້ລາວລຸກ ຂ້ອຍເປັນຜູ້ລຸກເອງເນາະ ເພາະວ່າຂ້ອຍຫັ້ນນະ ມັກເຮັດວຽກແບບນີ້ເນາະ ເພາະວ່າມັນໄດ້ມີກິດຈະກຳເຮັດ ເພາະເຮົາເປັນຄົນແບບນີ້ເນາະ ຄົນພິການແບບນີ້ ເຮົາບໍ່ຊ່າງຊິໄປໃສ ເຮົາບໍ່ຊ່າງຊິເຮັດກິດຈະກຳແບບຄືຄົນທົ່ວໄປເນາະ. ອີກຢ່າງໜຶ່ງ ຂ້ອຍໄດ້ເຮັດວຽກເຮັດງານແບບນີ້ ມັນຊ່ວຍເຮັດໃຫ້ຂ້ອຍລືມຄວາມເຈັບປວດ ລືມອະດີດທີ່ຜ່ານມາ ເຮັດໃຫ້ມີສະມາທິໃນການໃຊ້ຊີວິດໃນແຕ່ລະມື້ ໂຟກັສໃນປັດຈຸບັນ. ຖ້າມື້ໃດນອນຢູ່ລ້າໆ ນັ່ງຢູ່ລ້າໆນີ້ ແນວຄິດແນວງຳບໍ່ຈັກມາແຕ່ທາງໃດ ຫາກແລ່ນເຂົ້າມາໃນຫົວແບບອັດຕະໂນມັດເລີຍ. ເຖິງເຮົາຊິບໍ່ຢາກຄິດ ສະໝອງມັນກໍຄິດໄປເອງເນາະ. ຂ້ອຍກໍເລີຍຫາວຽກຫາງານແບບນີ້ເຮັດໄປໃນແຕ່ລະມື້ ເພື່ອຂ້າວັນຂ້າເວລາໄປເນາະ. ມັນກໍໄດ້ປະໂຫຍດແດ່ ໄດ້ຊ່ວຍວຽກຊ່ວຍງານຂອງຄອບຄົວ. ນອກຈາກເຮົາບໍ່ໄດ້ເປັນພາລະໃຫ້ຄອບຄົວແລ້ວ ເຮົາຍັງແບ່ງເບົາພາລະໜ້າທີ່ໄດ້ເນາະ. ແລະ ເຫດຜົນສຳຄັນອີກຢ່າງທີ່ຂ້ອຍເຮັດຄລິບໃຫ້ທຸກຄົນໄດ້ເຫັນ ກໍຄືຢາກຊ່ວຍກະຕຸ້ນເປັນແຮງບັນດານໃຈ ເປັນກຳລັງໃຈໃຫ້ຄົນທີ່ກຳລັງທໍ້ ກຳລັງຖອຍ ບໍ່ວ່າຈະເປັນຄົນພິການກໍດີ ຄົນປົກກະຕິກໍດີ ທີ່ກຳລັງທໍ້ ໝົດຫວັງ ໝົດໄຟໃນການໃຊ້ຊີວິດ ເຈີບັນຫາອຸປະສັກເຂົ້າມາຖາໂຖມ ໃຫ້ຕັ້ງສະຕິ ແລ້ວກໍລຸກຂຶ້ນສູ້ ແລະ ມັນກໍເປັນໄປຕາມເປົ້າໝາຍຂອງຂ້ອຍເນາະ ເຊິ່ງເຫັນໄດ້ຈາກການຄອມເມັນໃນໃຕ້ຄລິບວິດີໂອ ແລະ ອ່ານແລ້ວກໍເຮັດໃຫ້ໃຈຟູ ເຮັດໃຫ້ມີກຳລັງໃຈໃນການເຮັດຄລິບຕໍ່ເນາະ. ມີຄົນພິການຫຼາຍໆຄົນເນາະ ແຊັດເຂົ້າມາໃນຂໍ້ຄວາມ ມາຂອບອົກຂອບໃຈທີ່ເປັນແຮງບັນດານໃຈໃຫ້ ເຮັດໃຫ້ຢາກມີຊີວິດຢູ່ຕໍ່ ຫຼັງຈາກຈົມປັກກັບອະດີດ ຄວາມຄືນຂົມເນາະ ຈົນບໍ່ຢາກມີຊີວິດຢູ່ພຸ້ນແຫຼະ ໄດ້ມາເຫັນຄລິບຂ້ອຍ ແລ້ວກໍມີແຮງຮຶດສູ້ ລວມທັງຄົນປົກກະຕິນຳເນາະ ແຊັດມາວ່າ ໂອ້ ໄດ້ເຫັນຄລິບເຈົ້າແລ້ວມີພະລັງສູ້ຕໍ່ ວ່າຊັ້ນ ບໍ່ກ້າທໍ້ ບໍ່ກ້າຖອຍເລີຍ ຂະໜາດເຈົ້າພິການເຈົ້າຍັງສູ້ສ່ຳນີ້ເນາະ ເຮົາປົກກະຕິ ຕ້ອງສູ້ຕໍ່ໄປເນາະ. ອັນນີ້ຂ້ອຍກໍຂອບໃຈນຳທີ່ຄິດໄດ້ແບບນີ້ເນາະ ຈັ່ງໃດກໍສູ້ໆເດີ. ກະຊິປະມານນີ້ເນາະ ນີ້ຄືເຫດຜົນທີ່ຂ້ອຍເຮັດວຽກຖ່າຍຄລິບຖ່າຍຫຍັງໃຫ້ເພື່ອນໆໄດ້ເຫັນ ເຫດຜົນມັນກໍຊິປະມານນີ້ເນາະ ກໍບໍ່ມີຫຍັງຫຼາຍຫຼອກ ສະຫຼຸບກໍຄືຢາກເປັນແຮງບັນດານໃຈໃຫ້ທຸກໆຄົນທີ່ກຳລັງທໍ້ ໄດ້ຊົມໄດ້ເຫັນ ແລ້ວກໍມີແຮງຮຶດສູ້ເນາະ ສູ້ຕໍ່ໄປ. ອີກຢ່າງໜຶ່ງເຮົາກໍໄດ້ແບ່ງເບົາພາລະໜ້າທີ່ຂອງຄອບຄົວແດ່ເນາະ ກໍຊິປະມານນີ້ເນາະ. ຕັດພາບມາທີ່ວຽກເຮົາ ທຸກຄົນອາດຈະຮູ້ແລ້ວເນາະວ່າຂ້ອຍເຮັດຫຍັງ ກຳລັງຊິເຮັດຫຍັງນີ້ເນາະ. ພໍດີລູກຊາຍລູກສາວຈົ່ມວ່າ ໂອ້ຍ ພໍ່ເອີຍ ວ່າຢາກໄດ້ຕູ້ໃສ່ເຄື່ອງ ບໍ່ມີຕູ້ໃສ່ເຄື່ອງເນາະ. ຂ້ອຍໄປຖາມຢູ່ຮ້ານຂາຍຕູ້ ລາຄາຄ່ອນຂ້າງແພງ. ຂ້ອຍກໍເລີຍຄິດວ່າ ສ່ຳຕູ້ໃສ່ເຄື່ອງຊື່ໆ ເຮັດເອງກໍໄດ້ຕົວະ. ສຸດທ້າຍຂ້ອຍກໍແພ້ສຽງໃນຫົວຂ້ອຍເນາະ ກໍມານອນເອົາມືກ່າຍໜ້າຜາກ ຄິດຄຳນວນແນວນັ້ນແນວນີ້ເນາະ ວາງແຜນວ່າຈະເຮັດແນວນັ້ນແນວນີ້ຕໍ່ ແລ້ວກໍຕັດນັ້ນຕັດນີ້ເນາະ ເປັນພາບຢູ່ໃນຫົວຊັດເຈນ. ກະໂອເຄ ສາມາດເຮັດໄດ້ຢູ່ ກໍເລີຍຕັດສິນໃຈໄປຖາມແຜ່ນໄມ້ອັດເນາະ ລາຄາຄ່ອນຂ້າງວ່າຍ່ອມເຍົາໜ້ອຍໜຶ່ງເນາະ ກໍຫຼຸດຜ່ອນຈາກເຮົາຊື້ຕູ້ ກະເປັນເຄິ່ງສອງເຄິ່ງພຸ້ນແຫຼະເນາະ. ກໍເລີຍຕັດສິນໃຈຊື້ແຜ່ນໄມ້ອັດມາ ແລ້ວກໍມີໄມ້ຢູ່ຈຳນວນໜຶ່ງເນາະ ໂຕນີ້ເຮົາກໍຊື້ມາສົມທົບແດ່ ກໍເລີຍມາວາງແຜນ ຢືມເຄື່ອງມືໃນຊ່າງ ເຂົາເຈົ້າເຮັດເຮືອນຢູ່ຂ້າງໆຫັ້ນເນາະ ພໍດີມື້ນີ້ເຂົາເຈົ້າພັກຜ່ອນ ກໍເລີຍຢືມເຄື່ອງມືເຂົາເຈົ້າເຂົ້າມາເຮັດ. ພາບທີ່ຂ້ອຍຄິດໃນຫົວກັບຂ້ອຍລົງມືເຮັດຕົວຈິງ ມັນຕັດກັນ. ເຮັດຕົວຈິງບໍ່ແມ່ນເລື່ອງງ່າຍໆເລີຍເນາະ ມື້ເຄິ່ງເກືອບເຂົ້າສອງມື້ຈຶ່ງແລ້ວ ຈົນເກືອບທໍ້ໃນລະຫວ່າງທາງເນາະ ເກືອບໂຈະ ແຕ່ກໍອົດທົນພະຍາຍາມເຮັດມາເນາະ ສຸດທ້າຍກໍສຳເລັດຈົນໄດ້ ແຕ່ກໍບໍ່ເປັນຄືແບບພາບທີ່ເຮົາຄິດເນາະ. ເປັນຈັ່ງໃດ ຖືກໃຈຜູ້ເບິ່ງຜູ້ຊົມຢູ່ບໍ່? ຜ່ານຢູ່ບໍ່ເນາະ? ເປັນຈັ່ງໃດກໍຄອມເມັນຕຳໜິຕິຊົມມາໄດ້ເດີ. ຄລິບນີ້ຂ້ອຍກໍຖ່າຍໄວ້ດົນແລ້ວເນາະ, ຂ້ອຍກໍເຮັດໄວ້ດົນແລ້ວ. ມີໂອກາດໄດ້ມາຕັດຕໍ່ ແລະ ມາລົງຄລິບໃຫ້ເພື່ອນໆໄດ້ເບິ່ງໄດ້ເຫັນ. ຫຼັງຈາກສຳເລັດແລ້ວເນາະ ກໍຫາໝູ່ຄູ່ແຖວອ້ອມແອ້ມແຖວນີ້ ຫາມມາໃສ່ໃນຫ້ອງ ກໍຊິໄດ້ເກາະເຄື່ອງແບບນີ້ເນາະ. ເດັກນ້ອຍກໍຊິມີຕູ້ໃສ່ເຄື່ອງແລ້ວເນາະ, ກໍພໍຕາມພາສາ ພໍອັນນ່າ ແກ້ໄຂວ່າຊັ້ນຊະເນາະ, ປະຢັດງົບໄປຫຼາຍເຕີບເນາະ. ຂໍຝາກເປັນກຳລັງອົກກຳລັງໃຈໃຫ້ທຸກໆຄົນເດີ. ສູ້ຕໍ່ໄປ ຕາບໃດທີ່ຫົວໃຈຍັງເຕັ້ນຢູ່ເນາະ, ຍັງມີລົມຫາຍໃຈ, ຈົ່ງສູ້ຕໍ່ໄປເດີ. ຂອບອົກຂອບໃຈຫຼາຍທີ່ຮັບຊົມຈົນຈົບຄລິບເນາະ. ຝາກກົດໄລກົດແຊເປັນກຳລັງໃຈໃຫ້ໃນການເຮັດຄລິບຄັ້ງຕໍ່ໄປເດີ. ຂອບໃຈຫຼາຍ.